ໝານຢູ່ບໍ່ບຸນຈັນ? ເອົາ ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ມື້ນີ້ຢູ່ກັບບ່າວທິດ ຊ່ອງບ່າວທິດພາລຸຍເນາະ. ສຳລັບມື້ນີ້ແມ່ນບ່າວທິດກະຊິພາພີ່ພານ້ອງໄປລຸຍຄືເກົ່າເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາຂາຍເຄື່ອງຢູ່ບ້ານກົງຕະຢູນແລ້ວ ບາດນີ້ເຮົາເອົາໝາກກ້ຽງມາຂາຍເນາະພີ່ນ້ອງເນາະ. ແຕ່ເຮົາຂາຍບໍ່ເບິດ ເຮົາເອົາມາຫຼາຍໂພດ ຂາຍບໍ່ເບິດ. ແລະມື້ນີ້ເຮົາຊິໄປລຸຍຕໍ່ຢູ່ບ້ານກະປືເນາະພີ່ນ້ອງເນາະ. ໄປລຸຍຕໍ່ຢູ່ບ້ານກະປື ເອົາໝາກກ້ຽງທີ່ເຮົາຮັບມາວານນີ້ເນາະ 360 ປາຍໂລ ໄປວາງຂາຍຕໍ່. ຊິເປັນແນວໃດເນາະ ຝາກພີ່ຝາກນ້ອງໄປຕິດຕາມ ໄປກົດໄລກົດແຊ ກົດຕິດຕາມຊ່ອງບ່າວທິດພາລຸຍ ເປັນກຳລັງໃຈໃຫ້ບ່າວທິດເດີ. ມື້ນີ້ກະບ່າວທິດພາລຸຍຜູ້ດຽວໄດ໋ມື້ນີ້ເນາະພີ່ນ້ອງເນາະ. ແຕ່ບ່າວທິດກະເຮັດແບບຊົງແບບໝາດໆແດ່ໜ້ອຍໜຶ່ງເນາະພີ່ນ້ອງເນາະ ເພື່ອໄປຫຍອກຜູ້ສາວກະປື. ໂອເຄພີ່ນ້ອງ ມີແຕ່ຝາກພີ່ຝາກນ້ອງໄປຊັບພອດບ່າວທິດເດີ ວ່າງານໜ້າ ຫຼືວ່າງານໃດ ບ່າວທິດຊິພາໄປລຸຍງານໃດ ກໍຕິດຕາມຮັບຊົມຕໍ່ໄປເນາະພີ່ນ້ອງເນາະ. ເອົາ ບໍ່ວ່າຫຼາຍ ເຮົາໄປເບິ່ງກັນ. ອັນນັ້ນເອື້ອຍ ຂໍອະນຸຍາດຖາມແດ່ ຢູ່ນີ້ເຂົາເຈົ້າມີຄົນຢູ່ແລ້ວບໍ່? ຮະ? ໂອ້ ຢູ່ໝ່ອງນີ້ມີບໍ່? ໂອເຄ ສະແດງວ່າຢູ່ນີ້ບໍ່ມີຄົນຢູ່ບໍ່? ຢູ່ເທິງນີ້ບໍ່ມີ ຢູ່ລຸ່ມເພິ່ນຊິຝັງລົດ. ໂອ້ ຢູ່ລຸ່ມເພິ່ນຝາກລົດບໍ່? ແມ່ນ ຢູ່ເທິງໄດ້ຢູ່. ເຈົ້າຂາຍຫຍັງ? ຂາຍໝາກກ້ຽງ ໝາກອັນນີ້ນະ. ເຈົ້າປູຂາຍແຖວນີ້ໄດ້ນີ້ ປູຂາຍແຖວນີ້ເນາະ ແຕ່ວ່າບໍ່ທັນມີຄົນເອົາຫວາ? ບໍ່ ຢູ່ລົດ ເຂົາເຈົ້າເອົາລົດເຂົ້າບໍ່ເວລາເຂົ້າ? ບໍ່ຕິ ເພາະວ່າລົດຝາກຢູ່ນີ້. ເອົາລົດໄວ້ເນາະ. ໂອ້ ເຈົ້າ ເຈົ້າ ໝາກໄມ້ນີ້ກໍຄືຊິຢູ່ນີ້ແຫຼະເນາະ ມັນຄືຊິ ແຕ່ວ່າເດີນລຸ່ມບໍ່ໃຫ້ລົງ. ໂດຍ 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 ອ້າຍ ອັນ ອ້າຍປະມູນບໍ່? ອ້າຍບໍ່ປະມູນຫຼືບໍ່? ແມ່ນ ແມ່ນ ງານຂ້ອຍນັ້ນລະ. ໂອ້ ອ້າຍ ຂໍຄວາມຊ່ວຍເຫຼືອແດ່ເດີຊັ້ນນະ ເບິ່ງອັນນັ້ນຕິ ໝາກໄມ້ນີ້ຢູ່ນີ້ນີ້ ເໝາະຢູ່ບໍ່? ເຮົາຊິຂາຍໝາກໄມ້ ກໍເຮົາກໍເວົ້າບໍ່ໄດ້ ຕົວນີ້ກໍລູກຄ້າມັນກໍຈັກໝູ່ຊິຊື້ບໍ່ຊື້ ເຮົາກໍ ຢູ່ໝ່ອງໃນແຖວໃນຫັ້ນ ບໍ່ມີລະ ໃຫ້ໝົດລະ ເຂົາຈອງເບິດລະບໍ່? ແມ່ນ. ອໍ ຄັນຢູ່ສາຍນີ້ໄດ້ ເຮົາປູຍາວໆ ຢູ່ນີ້ເນາະ ແຕ່ວ່າຄັນຢູ່ນີ້ນີ້ ເຂົາເຈົ້າບໍ່ໄດ້ເອົາລົດເຂົ້າເນາະ. ແມ່ນອ້າຍ ເພາະວ່າລົດມັນກໍເຂົ້າບໍ່ໄດ້ນະ ເພິ່ນບໍ່ໃຫ້ເຂົ້າຢູ່ແລ້ວ ຢ້ານວ່າລົດຈັກເຂົາຈະເປີດເຂົ້າໄປ ມີແຕ່ຄົນຍ່າງນະ ແມ່ນລະ ໂອ້ ຍ່າງໄປທ່ຽວງານ ໂອເຄ ໂອເຄ ທ່ຽວຊົມງານໄດ້ ໄດ້ ໄດ້ ຢູ່ນີ້ເນາະ ໄດ້ ໄດ້ ຊັ້ນເຮົາໝາຍເລີຍໄດ້ບໍ່ຢູ່ນີ້ ເພາະວ່າເຮົາຊິເອົາເຄື່ອງມາຈັກໜ່ອຍ. ໄດ້ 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 ມາ ແຕ່ວ່າຢູ່ລຸ່ມນີ້ບໍ່ໃຫ້ລົງເລີຍເດ້ນີ້ ບໍ່ແລະ ຢູ່ຟຸດບາດຢູ່ເທິງນີ້ ໂດຍ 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 ສະແດງວ່າຢູ່ນີ້ມີຄົນຢູ່ເລີຍເນາະ ເພິ່ນໝາຍເລີຍ ໂອເຄ. ດຽວເຮົາຈອງໄວ້ເລີຍເດີອ້າຍ ຢູ່ນີ້ເດີ ດຽວເຮົາເຂົ້າໄປເບິ່ງທາງໃນກ່ອນບາດໜຶ່ງ ໄປພີ່ນ້ອງ ໄດ້ແລ້ວຢູ່ນີ້ ຕອນນີ້ຍ່າງເຂົ້າໄປເບິ່ງທາງໃນ. ນີ້ເນາະ ງານອີ່ສັງວະ ເອີຍ ຂໍອະນຸຍາດຖາມ ວົງຫຍັງເນາະ? ດຽວໄປເບິ່ງກັນ ໂອ້ ໝາກໄມ້ຢູ່ພີ້ ວົງຜູ້ໄທຫວາ? ໂອ້ ວົງຜູ້ໄທ ໂອເຄ ໂອ້ ມີຄົນມາຂາຍເດ້ ໝາກໄມ້ ໂອເຄ ດຽວເຈີເຮົາ ຢູ່ໃນນີ້ກໍມີເນາະ ວົງຜູ້ໄທເນາະ. ໂອ້ ນີ້ແມ່ນວັດ ວັດບ້ານອັນອີ່ສັງ ວັດກະປືເນາະ ອັນເປັນວົງຂອງໜຸ່ມຜູ້ໄທເດີພີ່ນ້ອງເດີ ເດ້ ມາອີກແລ້ວ ເຈີກັນອີກແລ້ວ ອັນນີ້ ໄດ້ມາຫຼາຍບໍ່? ຮະ? ໄດ້ມາຫຼາຍບໍ່? ໂຕເກົ່າຂ້ອຍເອົາມາຂາຍ ຂາຍບໍ່ເບິດ ຂ້ອຍຂາຍຢູ່ກົງຕະໂຍນວານນີ້ຕິ ຄືບໍ່ຫຼາຍບໍ່? ໂອ້ຍ ຢູ່ຄົງຄົນຫຼາຍຫຼາຍ ລຳວົງຈົນບໍ່ມີບ່ອນຢູ່ ຂໍອະນຸຍາດເດີ ອັນນີ້ເອື້ອຍເດີ ຮັກແພງກັນ ເຮັດທຸລະກິດນຳກັນເດນີ້ ໃສຂອງເຈົ້າໃສເອື້ອຍ? ເດ້ ນີ້ເດ້ ແມ່ນບໍ່? ແມ່ນເບິດບໍ່ນີ້? ຂ້ອຍ ມັນເຫຼືອ ຂ້ອຍເອົາມາວານນີ້ຫັ້ນ ຫຼາຍໂພດ ຢູ່ກົງຕະໂຍນ ຂາຍບໍ່ໄດ້ ແລ້ວຂ້ອຍເລີຍວ່າມາຈອງໄວ້ ແຕ່ວ່າຜູ້ໃດຢູ່ນອກພຸ້ນ ໝາກໄມ້ໝາກກ້ຽງນະ ຂາຍແຖວນັ້ນ ໂອ້ຍ ຢ່າ ເພາະວ່າມີຮ້ານເດ້ ເຮົາຕ້ອງໄປດັກເອົາຢູ່ໜ້າພຸ້ນ ແມ່ນບໍ່? ໂອ້ ແຕ່ວ່າມັນມີໝ່ອງຈອງຢູ່ບໍ່ລະຢູ່ນີ້? ຈອງເດີ ເຮົາກໍມາຂາຍໝາກໄມ້ຊື່ໆ ໝາກໄມ້ຫັ້ນນະ ເຮົາປູສາຍເບິ່ງ ເຮົາຊິຈະ ແຕ່ວ່າເຮົາລະ ເຂົາວ່າຢູ່ນອກເຂົາບໍ່ຢາກແວ່ ແມ່ນບໍ່? ແຕ່ວ່າໃຫ້ເຂົາຍ່າງຂຶ້ນມາ ເຂົາກໍຢາກຍ່າງມາເບິ່ງຢູ່ໃນ ເພາະວ່າຄົນມັນຈຶ່ງຢູ່ໃນນີ້ເລີຍ ລູກເຂົາເມື່ອຍເຂົາຍັງກິນ ຂີ່ສະເລີກ ສະເລີກ ແຕ່ວ່າມັນມີຈັກທາງເຂົ້ານີ້ ເຮົາຖາມກ່ອນ ນີ້ທາງນີ້ກັບທາງນີ້ ສອງທາງເນາະ ແຕ່ວ່າສ່ວນຫຼາຍນີ້ຄວາມໝາຍຢູ່ໃນດີກວ່າ ຢູ່ນອກລົດລາງເຂົາຂີ່ເຂົາຊັດປຸກເປົາ ເຂົາບໍ່ຈອດເຮົາ ມັນຫຼາຍ ແຕ່ວ່າມັນມີບໍ່ລະເອື້ອຍ ຢູ່ນີ້ນະ ມັນມີບໍ່? ຮະ? ແຖວນີ້ເດ້ ເຮົາປູຜ້າແພຊື່ໆ ຫາກຂ້ອຍຖາມອ້າຍນະ ຜູ້ລາວສຳປະທານ ຜູ້ລາວປະມູນ ລາວວ່າເບິດເລີຍ ຂໍເຂົາ ເຈົ້າກໍເວົ້າ ຂໍແດ່ອ້າຍ ຊິປູໝາກໄມ້ຊື່ໆ ບໍ່ໄດ້ກາງຕູ້ກາງເຕັນ ເຮົາກໍເວົ້າຊີ້ ເດ້ອ້າຍ ແຕ່ລະຢ່າງລະຢ່າງ ດຽວກໍໄປລົມລາວກ່ອນບັດນີ້ ນີ້ແຖວນີ້ນີ້ ໜຸ່ມຜູ້ໄທ ອັນນີ້ບຸນບ້ານຕາຫວາ ບຸນບ້ານ ໂອ້ ດີແຫຼະ ເພາະວ່າວານນີ້ເຂົາໄປຫາລາຍໄດ້ ວານນີ້ກໍເລີຍບໍ່ໄດ້ ຄັນວ່າບຸນບ້ານຊິໂອເຄຢູ່ ໂອເຄ ດຽວມື້ແລງເຈີກັນ ດຽວເຂົາໄປຖາມລາວກ່ອນ ໂອເຄ ໂອ້ຍ ເພາະວ່າບໍ່ເຈີເຈົ້າ ບໍ່ໄດ້ເອົາເບີເຈົ້າ ສົມມຸດວ່າຢາກສັ່ງນຳເຈົ້າ ມາເຈີເຈົ້າມື້ນີ້ ກໍເອົາຕິ ເອົາຕິ ເອົາຊ່ວຍເພິ່ນເດີມື້ແລງນີ້ 9811 9811 4765 47 765 ບໍ່ ໂດຍ ເບີແອັບບໍ່? ແມ່ນ ເຮົາຊື່ນ້ອຍ ເອື້ອຍຊື່ຫຍັງ? ຊື່ກັນ ຊື່ນ້ອຍຄືກັນ ແນ່ ໂອເຄ ນີ້ເອື້ອຍ ຮັກແພງກັນ ໄດ້ ໄດ້ ເອື້ອຍ ໄປຖາມຜູ້ອັນນັ້ນກ່ອນ ໂອເຄ ພີ່ນ້ອງ ຕອນນີ້ເຮົາກະອອກມາຈາກວັດເປັນທີ່ຮຽບຮ້ອຍເນາະ ອອກຈາກອັນວັດບ່ອນເຮົາໄປໝາຍໄວ້ຢູ່ທາງຫຼັງເນາະ ໄປໝາຍໄວ້ເປັນທີ່ຮຽບຮ້ອຍແລ້ວ ແຕ່ວ່າຍັງອຸກໃຈໂຕວ່າຄົນຊິຂົນເຄື່ອງໃຫ້ເຮົາ ໃຜຊິຂົນເຄື່ອງເຮົາມາແຕ່ກົງຕະໂຍນເນາະ ໂຕນີ້ເຮົາໝາຍໄວ້ເປັນທີ່ຮຽບຮ້ອຍແລ້ວ ມີແຕ່ຖ້າເຮົາໄປເອົາເຄື່ອງເທົ່ານັ້ນ ເຊິ່ງມື້ນີ້ບ່າວທິດກະໃສ່ຊຸດເກົ່າເດີພີ່ນ້ອງເດີ ເພາະວ່າຖືຊຸດມາຊຸດດຽວຫັ້ນນະ ກະຄິດວ່າຄືຊິເປັນຊຸດໝານແຫຼະ ຄືຊິເປັນຊຸດໝານແຫຼະຊຸດນີ້ໄປ ຂໍໃຫ້ຊື້ໄດ້ຂາຍໝານ. ໄປ ຕອນນີ້ເຮົາກໍຊິກັບໄປເອົາເຄື່ອງເຮົາເນາະ ເອົາໝາກກ້ຽງເຮົາມາວາງມື້ແລງ ເພາະວ່າເຮົາຈອງສະຖານທີ່ໄວ້ແລ້ວ. ໄປເລີຍພີ່ນ້ອງ ກັບຄືນ. ເດີພີ່ນ້ອງ ເອົາໝາກກ້ຽງລົງແລ້ວເດີນີ້. ຕອນນີ້ເອົາໝາກກ້ຽງມາແລ້ວເນາະ ເອົາມາຂາຍມາວາງໄວ້ຢູ່ທີ່ບ້ານກະປືເນາະ ເພາະເພິ່ນເຮັດບຸນບ້ານ. ໃຜໄດ້ກາຍໄປກາຍມາບ້ານກະປືກໍມາແວະອຸດໜູນນີ້ເດີພີ່ນ້ອງເດີ. ໂລໜຶ່ງ 25,000 ກີບເນາະ. ບັນຍາກາດຖືວ່າຄຶກຄື້ນຫຼາຍເນາະ. ໝານຢູ່ບໍ່ມື້ນີ້ຈານ? ໂອ້ຍ ພໍໄດ້ຢູ່ ພໍໄດ້ຢູ່ເນາະ. ແສນ ແສນປາຍ. ໂອເຄ ໂອເຄ ທົດລອງສັດໄດ້ບໍ່ຈານ? ທົດລອງສັດກ່ອນ. ໂອ້ໂຫ ວານນີ້ກໍໄປນຳກັນກັບພວກເພິ່ນ ກັບທີມງານ ມານີ້ກໍມາເຈີກັນອີກ. ເອົາ ເອົາ ສາຍລາບຸນ ເອົາ ພີ່ນ້ອງ ສາຍລາ ສາຍລາ ຄົນອື່ນລ່າໝູປ່າ ເຮົາລ່າບຸນ ລ່າວົງ ລ່ານ້ອຍມີໄຊ. ອັນນີ້ວົງຫຍັງນະ? ວົງຫຍັງນະນີ້? ວົງຜູ້ໄທເນາະ. ມື້ນີ້ເຮົາຊິລຸຍໃສມື້ນີ້? ຈຸລາ ຈຸລາເນາະ ຈຸລາ. ໂອເຄ ເອົາ ນີ້ບັນຍາກາດ ເດ້ ມາຕົວນີ້ອີກອະ. ດຽວໆ ມາຊື້ເຄື່ອງຊ່ວຍເດີ ນີ້ເດີ. ນີ້ເນາະພີ່ນ້ອງເນາະ ເຮົາກໍໄດ້ເອົາເຄື່ອງມາວາງແລ້ວນີ້ເນາະ. ຄົນກຳລັງຫຼັ່ງໄຫຼເຂົ້າມາ ຕອນນີ້ກໍເປັນເວລາ 6 ໂມງເນາະ. ສາຍລຸຍ ສາຍລຸຍຂອງແທ້. ຊິລຸຍໃສນະມື້ອື່ນ? ລຸຍໃສນະມື້ອື່ນ? ລຸຍຈຸລາເນາະມື້ອື່ນເນາະ. ວານນີ້ລຸຍຢູ່ບ້ານໂປ່ງເນາະ ມາມື້ນີ້ລຸຍຢູ່ກະປື ແລະມື້ອື່ນຊິລຸຍໄປອັນຈຸລາພີ່ນ້ອງ. ໄປຕາມວົງນະ ໄປຕາມສຽງເພງ ຫາກິນຕາມສຽງເພງເນາະ. ໄປພີ່ນ້ອງ ໄປ. ລຸຍດຽວຄືເກົ່າພີ່ນ້ອງ ມື້ນີ້ລຸຍດຽວຄືເກົ່າເດີ ບໍ່ທິດພາລຸຍເດີ ມື້ນີ້ລຸຍດຽວຄືເກົ່າ. ໝາກກ້ຽງໂລ 25,000 ລຸງ ເອົາຊ່ວຍແດ່ນີ້. ຄົນກຳລັງເຂົ້າມາ. ລຸຍດຽວຄືເກົ່າເນາະພີ່ນ້ອງເນາະ ມື້ນີ້ບໍ່ທິດພາລຸຍຂອງແທ້ເດີພີ່ນ້ອງເດີ. ລຸຍລ່າ ລຸຍລ່າຄວາມມັນໄປນຳວົງ ຫາກິນບົນຊຽງໂຕນີ້ນະ ເອີ້ນຫາກິນບົນຊຽງໂຕເຈົ້າ. ກ້ຽງເດີ ໂລ 25,000 ເອີຍ ໝາກກ້ຽງ ໝາກກ້ຽງ. ໝາກກ້ຽງຊ່ວຍໄດ້ໄໝຫຳ? ໂລ 25,000 ນີ້ມາ. ຄືກະປືນີ້ກໍເປັນບ້ານໜຶ່ງເນາະ ທີ່ວ່າເຂົາເອີ້ນວ່າຈັ່ງໃດເນາະ ເປັນບ້ານທີ່ມີເສດຖະກິດດີເນາະ. ຝົນຕົກຢູ່ທ່າແຕງ ແນວມັນທ່າແຕງ ກະປືນີ້ເປັນບ້ານໜຶ່ງທີ່ນອນຢູ່ເມືອງທ່າແຕງເນາະ ແລະກໍເປັນບ້ານໜຶ່ງທີ່ມີເສດຖະກິດດີຫຼາຍ ປະຊາຊົນ ວ່າເອີ້ນວ່າປະຊາຊົນພົ້ນທຸກວ່າຊັ້ນຊະ ເພາະວ່າອາຊີບຫຼັກເຂົາເຈົ້າຢູ່ນີ້ແມ່ນ ເຮັດສວນເນາະ ເຮັດສວນມັນຕົ້ນ ເຮັດສວນກາເຟ. ເພາະສະນັ້ນຊ່ວງນີ້ກໍຖືວ່າຍາມເກັບກ່ຽວຜົນຜະລິດ ເປັນຕົ້ນແມ່ນກາເຟເນາະ ກໍຄືຊິຫວັງວ່າໝາກໄມ້ເຮົານີ້ຊິຂາຍເບິດໃນມື້ນີ້ເນາະ. ຍັງຈຳນວນ 20 ກວ່າຖົງເນາະພີ່ນ້ອງເນາະ. ໄປ ສຳລັບຄລິບນີ້ກະຊິເອົາມາຝາກພີ່ໆນ້ອງໆປະມານນີ້ເນາະ. ສຳລັບຄລິບຕໍ່ໄປກໍຝາກພີ່ຝາກນ້ອງກົດໄລກົດແຊ ແລະກົດຕິດຕາມຊ່ອງບ່າວທິດພາລຸຍ ວ່າບ່າວທິດຊິພາໄປລຸຍຢູ່ໃສ ເພາະວ່າຕາມເປົ້າແມ່ນຊິໄປລຸຍຢູ່ຈຸລາເນາະ ມື້ເນາະພີ່ນ້ອງ. ໄປ.